ຕຽມສາມສິ່ງດັ່ງຕໍ່ໄປນີ້. ແລະ ອີກອັນໜຶ່ງທີ່ວ່າບໍ່ອະນຸຍາດເນາະ ລະຫັດເຂົ້າຢູ່ໃນລິ້ງ ໂຕນີ້ໃຊ້ໄດ້ເທື່ອດຽວ. ສະບາຍດີ, ໃນນາມຫົວໜ້າຄະນະຮັບຜິດຊອບສອບເສັງເຂົ້າຮຽນຕໍ່ມະຫາວິທະຍາໄລວິທະຍາສາດສຸຂະພາບ ໃນສົກຮຽນປີ 2025-26 ນີ້, ຂ້າພະເຈົ້າມີຂໍ້ມູນເພີ່ມເຕີມໃຫ້ແກ່ນ້ອງນຸ່ງລູກຫຼານນັກສອບເສັງ ຄືດັ່ງຕໍ່ໄປນີ້. ອັນທີໜຶ່ງ ໃຫ້ນັກສອບເສັງມາໃຫ້ທັນເວລາ. ຢ້ຳອີກຕື່ມ, ມາໃຫ້ທັນເວລາ. ຖ້ານັກສອບເສັງມາກາຍເວລາທີ່ກຳນົດສອບເສັງເກີນ 15 ນາທີ, ຄະນະກຳມະການຂອງພວກເຮົາແມ່ນຈະບໍ່ສາມາດອະນຸຍາດໃຫ້ຜູ້ນັ້ນເຂົ້າຮ່ວມການສອບເສັງ. ອັນທີສອງ ໃຫ້ນັກສອບເສັງຕຽມສາມສິ່ງດັ່ງຕໍ່ໄປນີ້. ອັນທີໜຶ່ງ ໂທລະສັບມືຖື ຫຼືວ່າສະມາດໂຟນ ຫຼືແທັບເລັດ ອັນໃດອັນໜຶ່ງເທົ່ານັ້ນ, ຈະບໍ່ອະນຸຍາດໃຫ້ເອົາມາ ຫຼືວ່າເອົາເຂົ້າຫ້ອງເສັງສອງຢ່າງຂຶ້ນໄປ. ຄັນຖ້າວ່າບັນດາທ່ານໃຊ້ໂທລະສັບແລ້ວ, ຈະບໍ່ອະນຸຍາດໃຫ້ໃຊ້ໄອແພັດ ຫຼືວ່າແທັບເລັດເນາະ. ແລະ ອີກອັນໜຶ່ງທີ່ວ່າບໍ່ອະນຸຍາດໃຫ້ເອົາເຂົ້າມາກໍແມ່ນສະມາດວອດ ຫຼືວ່າໂມງອັດສະລິຍະເນາະ. ແລະກະເຊັ່ນດຽວກັນ, ເຄື່ອງຄິດໄລ່ເລກກໍບໍ່ອະນຸຍາດໃຫ້ເອົາເຂົ້າຫ້ອງສອບເສັງເນາະ. ແລະ ອັນທີສອງເນາະ ຢາກເນັ້ນອີກວ່າໂທລະສັບມືຖື ຫຼືວ່າໄອແພັດ ຫຼືວ່າແທັບເລັດທີ່ວ່າເອົາເຂົ້າມານັ້ນເນາະ ຈະຕ້ອງ ອັນທີໜຶ່ງ ມີແບັດເຕີຣີໃຫ້ພຽງພໍ ຮັບປະກັນຢ່າງໜ້ອຍ 3 ຊົ່ວໂມງ. ອັນທີສອງ ຄັນຢ້ານວ່າບໍ່ພຽງພໍ ກໍແມ່ນວ່າໃຫ້ສາມາດເອົາພາວເວີແບັງເຂົ້າມາໄດ້, ແຕ່ຕ້ອງເປັນພາວເວີແບັງທີ່ວ່າບໍ່ມີໂທລະສັບມືຖືຢູ່ໃນຫັ້ນເນາະ. ອັນທີສາມມາ ແມ່ນໃຫ້ເອົາບິກຫຼືສໍເນາະ, ບິກຫຼືສໍ ເພື່ອເຂົ້າມາຄິດໄລ່ໄດ້. ອັນນັ້ນແມ່ນສິ່ງທີ່ວ່າເອົາເຂົ້າໄດ້ ແລະ ເອົາເຂົ້າບໍ່ໄດ້ເນາະ. ເວລານັກສອບເສັງເຂົ້າມາແລ້ວ, ອັນທີໜຶ່ງແມ່ນຕ້ອງມອດສຽງໂທລະສັບ. ຖ້າມີສາຍເຂົ້າມາ ຫ້າມຮັບເດັດຂາດໃນຊ່ວງທີ່ເຮັດການສອບເສັງ. ບໍ່ດັ່ງນັ້ນເນາະ ທ່ານຈະໄດ້ຖືກອອກຈາກລະບົບການສອບເສັງທັນທີ ແລະ ບໍ່ສາມາດເຂົ້າມາຢູ່ໃນລະບົບການສອບເສັງອີກເນາະ. ແລະ ຈຸດຕໍ່ໄປອີກທີ່ສຳຄັນທີ່ສຸດ, ເວລາທີ່ຄະນະກຳມະການເອົາລິ້ງສຳລັບການສອບເສັງໃຫ້ແລ້ວ, ນັກສອບເສັງຕ້ອງເອົາລິ້ງໄປໂພສ ຫຼືວ່າໄປຂຽນໃສ່ຢູ່ໃນຊ່ອງຂຽນລິ້ງ ຫຼືວ່າພາສາອັງກິດເຮົາວ່າແມ່ນ URL ຫຼືວ່າ Unified Resource Locator. ຖ້ານັກສຶກສາ ຫຼືວ່ານັກສອບເສັງຜູ້ໃດທີ່ຍັງບໍ່ຮູ້ວ່າ URL ມັນຢູ່ບ່ອນໃດ, ດຽວນີ້ໃຫ້ໄປສຶກສາ ຫຼືໄປຖາມນຳຄົນອື່ນ. ສຳລັບລະບົບ Android ລະແມ່ນວ່ານັກສຶກສາ, ນັກສອບເສັງສາມາດເຂົ້າຢູ່ໃນ Chrome, ຖ້າເປັນ Apple ແມ່ນສາມາດເຂົ້າຢູ່ໃນ Safari ຫຼືອື່ນໆໄດ້. ຢ້ຳອີກເທື່ອໜຶ່ງ, ເວລາເຂົ້າລິ້ງສອບເສັງແມ່ນໃຫ້ເອົາເຂົ້າຢູ່ໃນ URL. ຖ້ານັກສຶກສາບໍ່ຮູ້ວ່າ URL ແມ່ນຫຍັງ, ໃຫ້ໄປສຶກສາ ແລະ ໃຫ້ຄົນອື່ນເນາະບອກວ່າຕ້ອງເຂົ້າຢູ່ຊ່ອງໂຕໃດ. ຈຸດຕໍ່ໄປອີກ, ເວລາເຂົ້າໄປຢູ່ໃນລິ້ງສອບເສັງແລ້ວ, ຫ້າມອອກຈາກລິ້ງດັ່ງກ່າວເດັດຂາດ. ຖ້ານັກສອບເສັງອອກຈາກລິ້ງດັ່ງກ່າວແລ້ວ ຫຼືເຂົ້າໄປຫາບຣາວເຊີໂຕອື່ນ, ລະບົບຈະມີການບັນທຶກ ແລະ ຈະຮູ້ວ່ານັກສອບເສັງຜູ້ນັ້ນມີພຶດຕິກຳທີ່ຢາກທຸດຈະລິດ ແລະ ພວກເຮົາຈະຕັດສິດຂອງການສອບເສັງນັ້ນອອກ. ແລະ ຈຸດສຸດທ້າຍອີກເທື່ອໜຶ່ງ, ສຳຄັນທີ່ສຸດເນາະ, ລະຫັດເຂົ້າຢູ່ໃນລິ້ງ ຮ້ອງວ່າເປັນ access code. ໂຕນີ້ໃຊ້ໄດ້ເທື່ອດຽວ, ໝາຍຄວາມວ່າທ່ານເຂົ້າໄປແລ້ວ ຈະບໍ່ສາມາດເອົາມາໃຊ້ຄືນໄດ້ ແລະ ຕ້ອງຮັກສາເປັນຄວາມລັບຂອງຕົນເອງ, ບໍ່ສົ່ງໄປໃຫ້ຜູ້ອື່ນ ຫຼືບໍ່ເອົາໄປໃຫ້ຜູ້ອື່ນໃຊ້. ຖ້າຜູ້ອື່ນໃຊ້ແລ້ວ ແມ່ນຜູ້ກ່ຽວຈະບໍ່ມີສິດເຂົ້າຕື່ມອີກ. ອັນນັ້ນແມ່ນສິ່ງທີ່ສຳຄັນທີ່ສຸດ ທີ່ວ່ານັກສອບເສັງຕ້ອງໄດ້ເອົາໃຈໃສ່. ທັງໝົດນີ້ແມ່ນໃຫ້ນັກສອບເສັງເອົາໃຈໃສ່ເປັນພິເສດ ແລະ ຍັງອີກ 2 ວັນນັບແຕ່ມື້ນີ້ເປັນຕົ້ນໄປ ຈົນຮອດວັນທີ 8 ສິງຫາ 2025 ແມ່ນຈະມື້ສອບເສັງ. ຂໍໃຫ້ນັກສອບເສັງຈົ່ງໄດ້ຕຽມຕົວມາດີໆເນາະ ແລະ ໃຫ້ນັບຖືກົດລະບຽບການສອບເສັງຢ່າງເຄັ່ງຄັດ. ຢ່າສູ່ມີພຶດຕິກຳທີ່ຈະທຸດຈະລິດ, ເພາະວ່າລະບົບຂອງພວກເຮົາສາມາດບັນທຶກໄດ້ທຸກຢ່າງ. ແລະ ອີກອັນໜຶ່ງພິເສດ, ໃນເວລາເຂົ້າໄປຢູ່ໃນລະບົບສອບເສັງແລ້ວ, ຫ້າມບັນທຶກໜ້າຈໍ, ຄວາມວ່າແມ່ນ screen recording, ເພາະວ່າລະບົບຂອງພວກເຮົາຈະຈັບໄດ້ ແລະ ບັນດານັກສອບເສັງຈະຖືກສະຫຼະສິດ. ແລະ ອີກສຳຄັນກໍແມ່ນວ່າ ຫ້າມຖ່າຍຮູບແຄປເອົາໜ້າຈໍສົ່ງອອກໄປນອກ. ໂຕນີ້ລະບົບຂອງເຮົາຈະສາມາດບັນທຶກໄດ້ສິ່ງທີ່ພວກນັກສອບເສັງເຮັດຕະຫຼອດທີ່ມີການສອບເສັງ ຫຼືວ່າທຸດຈະລິດນັ້ນ. ຂໍອວຍໄຊໃຫ້ພອນແກ່ນ້ອງນຸ່ງລູກຫຼານນັກສອບເສັງທຸກຄົນ, ຈົ່ງໂຊກດີ, ປະສົບຜົນສຳເລັດໃນການສອບເສັງເຂົ້າຮຽນຕໍ່ມະຫາວິທະຍາໄລວິທະຍາສາດສຸຂະພາບໃນສົກ 2025-26 ດ້ວຍດີ. ຂໍຂອບໃຈ.